ອາຈານຊິພາພວກນ້ອງມາເກັບລະຫັດທີ່ພວກນ້ອງໄດ້ເອົາໄປເປັນວຽກບ້ານນັ້ນເນາະ. ສະນັ້ນ ຈົ່ງພິສູດວ່າຈຳນວນ 7 ກຳລັງ 10 ລົບໃຫ້ 7 ກຳລັງ 9 ລົບໃຫ້ 7 ກຳລັງ 8 ຫານຂາດໃຫ້ 41. ເຮົາໄດ້ຄຳຖາມເກົ່ານີ້. ສະນັ້ນ ເຮົາເອົາໂຕທີ່ເປັນກຳລັງໜ້ອຍສຸດນີ້ອອກມາເປັນສ່ວນຄູນເນາະ, ແຍກມາເປັນສ່ວນຄູນໄດ້ ກໍຄືເອົາ 7 ກຳລັງ 8 ນີ້ແຍກເປັນສ່ວນຄູນ ແລ້ວເຮົາຈະແຍກໄດ້ຂອງ 10 ນີ້ມາເປັນ ຍັງເຫຼືອ 2, 9 ຍັງເຫຼືອ 1 ແລ້ວ 7 ນີ້ຍັງເຫຼືອ ສະແດງວ່າ 9 ນີ້ຍັງເຫຼືອ 7 ໜຶ່ງໂຕເນາະ ແລ້ວກໍ 7 ນີ້ກຳລັງ 8 ນີ້ຍັງເຫຼືອແຕ່ 1. ພໍເຮົາຄູນໂຕນີ້ເຂົ້າໄປ ກໍກຳລັງບວກກັນ 8 ບວກໃຫ້ 2 ກໍກາຍເປັນ 10, 8 ບວກໃຫ້ 1 ນີ້ກໍກາຍເປັນ 9 ແລ້ວກໍ 8 ຄູນ 7 ກຳລັງ 8 ຄູນ 1 ກໍອອກ 7 ກຳລັງ 8 ຄືເກົ່າ ກໍອອກໂຕເກົ່ານີ້ນະ. ສະນັ້ນນະ ໂຕນີ້ເຮົາແຍກອອກມາເປັນສ່ວນຄູນໄດ້ແລ້ວ ເຮົາສາມາດລົບໂຕຢູ່ໃນວົງເລັບນີ້ໄດ້. ໂຕນີ້ກໍເທົ່າກັບ 49. ໂຕນີ້ລົບ 7 ກັບລົບ 8 ນີ້ ລົບ 7 ກັບລົບ 1 ກໍເຫຼືອລົບ 8 ສະແດງວ່າລົບ 49 ລົບອອກ 8 ຍັງເຫຼືອ 41 ສະແດງວ່າໂຕທີ່ມັນຫານຂາດແທ້ແມ່ນ 7 ກຳລັງ 8 ຄູນໃຫ້ 41 ແມ່ນຫານຂາດເນາະ. ສະນັ້ນຢູ່ໃນໂຕນີ້ຫານຂາດ. ຄັນພວກນ້ອງຢາກຮູ້ວ່າຫານຂາດຫຼືບໍ່ຂາດນັ້ນ ພວກນ້ອງກໍລອງປະຕິບັດຄູນເບິ່ງ ແລ້ວກໍມາຫານເບິ່ງວ່າຊິຂາດແທ້ຫຼືບໍ່. ແຕ່ໃນໂຕນີ້ອາຈານເຊື່ອ 100% ວ່າຂາດ 100% ເພາະວ່າ 7 ກຳລັງ 8 ຄູນໃຫ້ 41 ນີ້ແມ່ນຫານຂາດເນາະ.